ສຳລັບສາມນ້ອງນາງສາວຜູ້ໄດ້ເຂົ້າຮອບ ເອົາທາງໜ້າເນາະ ເຈົ້າ. ໂອກາດນີ້ຊິເປັນການມອບຂອງຂວັນລາງວັນໃຫ້ກັບທັງ 12 ນ້ອງນາງສາວເນາະ ຈຳນວນ 12 ນ້ອງນາງສາວ. ໂດຍສະເພາະໃນໂອກາດນີ້ ກະຂໍຮຽນເຊີນທາງທ່ານ ນະລົງສັກ ສັດຕະກຸນ ກຳມະການພັກແຂວງ ຫົວໜ້າແຜນການ ແລະ ການຮ່ວມມືເນາະ ໃຫ້ກຽດຂຶ້ນມອບລາງວັນໃຫ້ກັບທັງ 12 ນ້ອງນາງສາວ. ເຊີນ. ກໍຖືວ່າລາງວັນຊົມເຊີຍຈະໄດ້ຮັບລາງວັນຜູ້ລະ 1 ລ້ານກີບເນາະ. ເຈົ້າ ຂໍຮຽນເຊີນແຕ່ອັນດັບທີ 1 ພຸ້ນມາເລີຍເນາະ. ເຈົ້າ ມາຮັບຂອງຂວັນລາງວັນຈາກ ເຊີນທາງທ່ານນະລົງສັກ ຂຶ້ນທາງໜ້າເວທີອີກເທື່ອໜຶ່ງເນາະ ເພາະວ່າມັນ ເຈົ້າ. ເຈົ້າ ໝາຍເລກຕໍ່ໄປເນາະ. ຄັບ ໝາຍເລກຕໍ່ໄປເນາະ ເຊີນ. ຖືວ່ານ້ອງໆທຸກຄົນກໍເຮັດໜ້າທີ່ຂອງຕົນໄດ້ດີຫຼາຍເນາະ ແຕ່ວ່າເປັນຄວາມພາກພູມໃຈອັນໜຶ່ງ ເຮັດໃຫ້ນ້ອງໆສາມາດກ້າສະແດງອອກຢູ່ເທິງເວທີ ແລະ ການຮ່ວມຊີວິດຢູ່ນຳໝູ່ດ້ວຍກັນຕະຫຼອດໄລຍະ 1 ອາທິດຜ່ານມາ. ອັນນີ້ຖືວ່າເປັນການຊອກຫາປະສົບການອັນໃໝ່ໃຫ້ກັບຊີວິດເນາະ ໃນການຊອກສະແຫວງຫາ ເພາະວ່າຄວາມຮູ້ຂອງເຮົາມັນກະບໍ່ໄດ້ສິ້ນສຸດຢູ່ບ່ອນເກົ່າ ມັນຕ້ອງມີການສະແຫວງຫາຕໍ່ໆໄປ. ຈາກຈຸດນີ້ກະໄປຫາອີກຈຸດໜຶ່ງເນາະ ແຕ່ວ່າກະພາກພູມໃຈໃນສິ່ງທີ່ບັນດາສາວງາມທຸກພາກສ່ວນຂອງເຮົາໃນການຢູ່ຮ່ວມກັນຕະຫຼອດໄລຍະທີ່ຜ່ານມາ ບໍ່ວ່າຊິເປັນທາງດ້ານການຝຶກຊ້ອມເນາະ ໃນການໄປພົບປະຜູ້ຄົນ ອັນນີ້ກະຖືວ່າຊົມເຊີຍໃນນ້ຳຈິດນ້ຳໃຈ ແລະ ພ້ອມນັ້ນກະຊົມເຊີຍທັງຜູ້ປົກຄອງພ້ອມເນາະ ທີ່ໃຫ້ລູກສາວໄດ້ມາພັກຢູ່ໃນໂຮງຮຽນຈຳປາສັກແຄວ້ນແຫ່ງນີ້ ເປັນເວລາທີ່ວ່າ 5-6 ມື້ເນາະ ອັນນີ້ຖືວ່າເປັນຄວາມພາກພູມໃຈອີກຢ່າງໜຶ່ງ. ພ້ອມນັ້ນກະຂໍສະແດງຄວາມຂອບໃຈນຳທ່ານ ນະລົງສັກ ສັດຕະກຸນ ເນາະ ຫົວໜ້າແຜນການ ແລະ ການຮ່ວມມືຂອງແຂວງ ທີ່ໃຫ້ກຽດຂຶ້ນມອບລາງວັນໃຫ້ກັບ 12 ນ້ອງນາງສາວ. ເຈົ້າ ໂອກາດຕໍ່ໄປຂໍອະນຸຍາດມອບລາງວັນຊົມເຊີຍຜູ້ເຂົ້າຮອບຊິງຊະນະເລີດໃນສີ່ນາງສາວເນາະ. ນະໂອກາດນີ້ ຂ້າພະເຈົ້າຂໍຮຽນເຊີນທັງທ່ານ ຫົວ ແສງອະລຸນ ອຳນວຍການໃຫຍ່ກຸ່ມບໍລິສັດຕັງຈະເລີນ ໃຫ້ກຽດມອບ. ຂໍຮຽນເຊີນ. ເຈົ້າ ສຳລັບສີ່ນ້ອງນາງສາວນີ້ກະຖືວ່າໄດ້ຮັບລາງວັນເງິນສົດ ຈຳນວນ 2 ລ້ານ 2 ລ້ານກີບເນາະ. ຈົ້າ ເພາະວ່າສີ່ນ້ອງນາງສາວນີ້ກະນອນຢູ່ໃນລູກສາວທັງເຈັດຂອງພະຍາກະບິນລະພົມເນາະ. ເອົາ ເຊີນທັງສີ່ນ້ອງນາງສາວເນາະ ເອົາເລີ່ມຈາກເອໃດກໍໄດ້. ທັງຊ່ອດອກໄມ້ພ້ອມເນາະ. ສຳລັບລາງວັນເນາະ ສຳລັບສີ່ນ້ອງນາງສາວທີ່ໄດ້ຮັບນີ້ ກະຖືວ່າເປັນລາງວັນໜຶ່ງເນາະ ແຫ່ງຄວາມພາກພູມໃຈໃນການທີ່ພາກສ່ວນຂອງພວກເຮົາ ອັນນີ້ກະຂໍສະແດງຄວາມດີໃຈນຳເນາະ ແຕ່ລະນ້ອງນາງສາວແຕ່ A1 ຈົນຮອດ A20 ແລະ ພ້ອມນັ້ນທັງຜູ້ເຂົ້າຮອບພ້ອມ. ແນ່ນອນແລ້ວ ກໍຖືວ່າຈັດງານຄັ້ງນີ້ກໍຖືວ່າເປັນການສົ່ງທ້າຍປີເກົ່າຕ້ອນຮັບປີໃໝ່ ພ້ອມນັ້ນກໍຖືວ່າເປັນການອອກແຮງແຂ່ງຂັນກັນໃນການສ້າງຜົນງານ ສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກແຂວງເມືອງຈຳປາສັກຂອງພວກເຮົາ ທີ່ຈະໄດ້ໄຂຂຶ້ນໃນຕໍ່ໜ້ານີ້. ເຈົ້າ ກໍຖືວ່າຂະນະນີ້ ບັນດາທ່ານແຂກທີ່ມີກຽດ ທີ່ໄດ້ໃຫ້ກຽດຕິດຕາມຮັບຊົມ ໂດຍສະເພາະບັນດາທ່ານທີ່ຮັບຊົມກັນທາງບ້ານເນາະ ກຳລັງໃຫ້ກຽດຕິດຕາມຮັບຊົມການຖ່າຍທອດສົດການປະກວດນາງສາວຈຳປາສັກປະຈຳປີ 2010 ເຊິ່ງການຖ່າຍທອດໂດຍສະຖານີໂທລະພາບລາວຊ່ອງ 3 ເຊິ່ງເປັນການຖ່າຍທອດສົດຜ່ານລະບົບສາຍໃຍແກ້ວ ເປັນຄັ້ງທຳອິດຈາກຕ່າງແຂວງ ໂດຍການຮ່ວມມືຂອງບໍລິສັດ ສະຕາເທເລຄອມ ຫຼື ຢູນິເທວ ນັ້ນເອງເນາະ. ຂໍຂອບໃຈເປັນພິເສດ. ແນ່ນອນວ່າທຸກພາບທຸກການເຄື່ອນໄຫວໃນຄ່ຳຄືນນີ້ເນາະ ບັນດາທ່ານແຂກທີ່ມີກຽດທຸກພາກສ່ວນ ກໍຄືພໍ່ແມ່ປະຊາຊົນລາວເຜົ່າຂອງພວກເຮົາທີ່ຢູ່ເຮືອນ ກໍຄົງຈະໄດ້ຕິດຕາມເບິ່ງ ຕິດຕາມຊົມ ຜ່ານຈາກໂທລະພາບແຫ່ງຊາດລາວຊ່ອງ 3 ຂອງພວກເຮົາ ໃນການຖ່າຍທອດໃນການປະກວດນາງສາວຈຳປາສັກ 2010 ທີ່ເດີ່ນໂຮງແຮມຈຳປາສັກແກຣນໂຮເທວແຫ່ງນີ້. ກະຖືວ່າສີ່ນ້ອງນາງສາວເນາະ ພ້ອມສາຍສະພາຍ ແລະກະຖືວ່າຫຼັງຈາກນັ້ນມື້ອື່ນເນາະ ກະຊິມີພິທີແຫ່. ເຈົ້າ. ເຈົ້າ. ກະຖືວ່າກິດຈະກຳເນື່ອງໃນໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່ຂອງແຂວງຈຳປາສັກ ກະຖືວ່າມີສອງຈຸດເນາະ ເຊິ່ງກິດຈະກຳຢູ່ເມືອງປາກເຊຂອງພວກເຮົາ ກໍແມ່ນການຈັດກິດຈະກຳການປະກວດນາງສາວຈຳປາສັກນີ້ຂຶ້ນ ແລະ ມີການແຫ່ນາງສັງຂານເນາະ ເຊິ່ງກໍຈະມີວາລະ ແນວໃດກໍດີ ກໍຂໍໃຫ້ບັນດາທ່ານແຂກທີ່ມີກຽດໄດ້ເຂົ້າຮ່ວມງານດັ່ງກ່າວຢ່າງມີຄວາມໝາຍ ແລະ ຟົດຟື້ນ ເນື່ອງໃນໂອກາດປີໃໝ່ລາວ. ຂໍຂອບໃຈນຳທ່ານຫຼາຍໆເນາະ. ເຈົ້າ ເນື່ອງໃນໂອກາດປີໃໝ່ນີ້ ທາງຕາງໜ້າ ທາງຄະນະການຈັດປະກວດ ກໍຂໍຂອບໃຈນຳທ່ານ ຫົວແສງອະລຸນ ຫຼາຍໆ. ຂໍໃຫ້ຢູ່ດີມີແຮງໃນໂອກາດສົ່ງທ້າຍປີເກົ່າ ພອນໄຊ ຈົ່ງມີແຕ່ຄວາມສຸກ ປະສົບພົບພໍ້ແຕ່ສິ່ງດີໆເຂົ້າມາໃນຊີວິດເນາະ. ໃນໂອກາດນີ້ ເວລານາທີແຫ່ງການຄອງຄອຍຂອງບັນດາແຂກທີ່ມີກຽດທຸກພາກສ່ວນ ກະຄົງຈະຍັບຈໍ້ບໍ່ມາທຸກຄະນະແລ້ວເນາະ. ຈະໄດ້ທຳການປະກາດວ່າໝາຍເລກໃດ ຖືວ່າພາກສ່ວນໃດທີ່ສົ່ງເຂົ້າປະກວດນັ້ນຈະໄດ້ຮັບລາງວັນອັນດັບທີ 1 ເນາະ ສຳລັບຄ່ຳຄືນນີ້.